ທຸກຄົນ ນ້ອງຢົງແມ່ເພິ່ນບໍ່ຢູ່ ມີຮອດອັນນີ້ ໄກ່ມາໄຂ່ໃນເຕົາໄຟ ໝ່ອງເຮັດຢູ່ເຮັດກິນ. ກັບສະບາຍດີ ສະບາຍດີແມ່ພີ່ນ້ອງເດີທຸກຄົນ. ນີ້ອາດເປັນຄລິບສຸດທ້າຍເນາະ ທີ່ບ່າວເລ່ຍັງໄດ້ຢູ່ທາງຊົນນະບົດຈຳປາສັກລາວໃຕ້ພີ່ນ້ອງ. ມື້ອື່ນບ່າວເລ່ຊິກັບແລ້ວເນາະ. ນີ້ເປັນເສັ້ນທາງເດີ ເດີນທາງເບິ່ງທຸກຄົນ. ກໍຂອບຄຸນຂອບຄຸນ FC ທີ່ເຂົ້າມາຕິດຕາມຮັບຊົມເນາະ ໃຫ້ກຳລັງໃຈການເດີນທາງຂອງບ່າວເລ່ຄັ້ງນີ້ເນາະ. ເປັນດິນຊາຍທຸກຄົນ. ນີ້ເປັນຖະໜົນການສັນຈອນໄປມາຂອງປະຊາຊົນແຖບນີ້. ແບບວ່າໄປໄຮ່ໄປນາເຂົ້າໃນເມືອງກໍເປັນເສັ້ນທາງແບບນີ້ແຫຼະທຸກຄົນ. ນີ້ກໍເປັນລະດູແລ້ງເນາະ ເຫັນແຕ່ທົ່ງໄຮ່ທົ່ງນາທຸກຄົນ. ມື້ນີ້ບ່າວເລ່ກໍຊິເດີນທາງໄປ ລອງໄປຫຼິ້ນນຳແມ່ນ້ອງຢົງເນາະ ທີ່ບ່າວເລ່ເຄີຍເຮັດຄລິບດົນໆແລ້ວເນາະທຸກຄົນ. ບໍ່ຮູ້ວ່າເປັນແນວໃດຊີວິດຂອງເພິ່ນ ໄດ້ຄູ່ແລ້ວບໍ່ ບ້ານເຮືອນເປັນແນວໃດຊີວິດເນາະ ກໍຝາກຕິດຕາມເດີ ຝາກໃຫ້ກຳລັງໃຈ ຂອບຄຸນ FC ຫຼາຍໆ. ໄປພີ່ນ້ອງເດີນທາງເນາະ. ໄປທຸກຄົນ. ລົດມັນບໍ່ຢາກໄປປານໃດທຸກຄົນ ມັນເປັນດິນຊາຍເນາະ ລັກສະນະມັນດູດ ມັນດູດລໍ້ລົດໄວ້. ອໍ ມີຕົ້ນພ້າວ ຕົ້ນໝີ່ ຕົ້ນມ່ວງ ທຸກຄົນເອີຍ ຄົບເນາະ ແບບວ່າອຸດົມສົມບູນອີ່ຫຼີ ສຸດຍອດຫຼາຍເນາະ. ກໍຊິຖ່າຍເປັນຈຸດເປັນຈຸດເດີ ພໍ່ແມ່ພີ່ນ້ອງ ກ່ອນເດີນທາງເນາະ ໄປລອງໄປຢ້ຽມຢາມແມ່ນ້ອງຢົງເປັນແນວໃດນະ. ບ້ານເຮືອນກໍຖືວ່າມີຫຼັງໃຫຍ່ຫຼັງນ້ອຍທຸກຄົນ ແຕ່ວ່າເປັນຊົນນະບົດເນາະ ກໍຢູ່ແບບລຽບງ່າຍຈັ່ງຊີ້ແຫຼະ ກໍມ່ວນຢູ່ເດ້ທຸກຄົນ. ຖ້າວ່າພີ່ໆນ້ອງໆມັກແບບນີ້ເນາະ ໃຊ້ຊີວິດແບບນີ້ກໍຄັກຢູ່ເດ້. ນີ້ມັກພີ່ນ້ອງ. ມາຊົນນະບົດທາງຈຳປາສັກ ສ່ວນມາກເຫັນກຳແພງບ້ານເປັນຮາວຮົ້ວຈັ່ງຊີ້ນະ ໄມ້ໄຜ່. ນີ້ແຫຼະເປັນກຳແພງທາງຊົນນະບົດທີ່ດີທີ່ສຸດນະ. ຊິໄປຫາກຳແພງແບບເຂດໃນເມືອງມັນຫາຍາກພີ່ນ້ອງ. ທຸກຄົນເນາະ ແມ່ນ້ອງຢົງເພິ່ນບໍ່ຢູ່ແລ້ວ ຄືວ່າຈັ່ງຊີ້ນະ ແມ່ເພິ່ນເມືອໄປເຮັດວຽກຢູ່ທາງຝັ່ງໄທແລ້ວເນາະທຸກຄົນ ກໍປະມານໄດ້ເປັນເດືອນແລ້ວເນາະ. ບ່າວເລ່ແບບວ່າມາບໍ່ທັນ ເຫຼືອແຕ່ຄວາມວ່າງເປົ່າ ເຫຼືອແຕ່ບ້ານ. ເພິ່ນໄປເຮັດວຽກຢູ່ທາງຝັ່ງໄທ ໄປເຮັດວຽກນຳລູກເພິ່ນ ນຳນ້ອງຢົງຢູ່ໄທພຸ້ນແຫຼະ. ໄດ້ສອບຖາມພີ່ນ້ອງເຂົາເຈົ້າໄປຫາເງິນມາສ້າງມາສາທຸກຄົນ. ແມ່ເພິ່ນຊິກັບມາກະໃນຊ່ວງເຮັດໄຮ່ເຮັດນາເນາະ. ຍິນພີ່ນ້ອງເຂົາເຈົ້າວ່າ ຈັ່ງຊີ້ແຫຼະຊີວິດ ຄືບ່າວເລ່ເວົ້າ ອີກຢ່າງກະທາງຝັ່ງໄທ ເງິນມັນຈະສູງກວ່າ ແພງກວ່າທຸກຄົນ. ນີ້ກໍເດີນທາງກ່ອນກັບ ກໍເລີຍລອງມາແວະຫຼິ້ນ ບໍ່ພໍຊ້ຳເນາະ. ໄປເຮັດງານແລ້ວເດີທາງຝັ່ງໄທ. ຖ້າພີ່ນ້ອງໆໄດ້ວ່າຮູ້ ຫຼືວ່າໄດ້ເຫັນກະຢ່າລືມເຂົ້າໄປທັກທາຍເພິ່ນແດ່ເດີ. ນີ້ເປັນບ້ານເກົ່າທີ່ຮື້ຖິ້ມ ບໍລິເວນບ້ານນ້ອງເພິ່ນທຸກຄົນກໍເປັນແບບນີ້ແຫຼະ. ບໍ່ຮູ້ວ່າເປັນແນວໃດເນາະຊີວິດເພິ່ນ ພໍ້ເນື້ອຄູ່ແລ້ວບໍ່ ຫຼືຈັ່ງໃດ. ຖ້າເບິ່ງ ຖ້າບ່າວເລ່ມີໂອກາດເດີນທາງມາທາງນີ້ອີກ ກະຊິແວະມາຫາເນາະ ບາງທີວ່າເພິ່ນໄດ້ກັບມາ ບໍ່ຮູ້ວ່າຊິໄດ້ກັບມາຫຼືບໍ່ ກໍຍັງທັນຮູ້ເນາະ. ເອົາ ກໍຊິໄດ້ຈົບຄລິບໄວ້ເດີທຸກຄົນ. ຝາກເຂົ້າຕິດຕາມໃຫ້ກຳລັງໃຈບ່າວເລ່ຄືເກົ່າ. ຊິເດີນທາງກັບບ້ານແລ້ວ ເມືອທ່າແຕງເນາະ. ຢູ່ນີ້ກໍດົນເຕີບແລ້ວທຸກຄົນ 2-3 ອາທິດແລ້ວ ແຕ່ຊິໄດ້ເດີນທາງກັບ. ຂອບຄຸນ ຂອບຄຸນ ຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມຮັບຊົມ ທັງພາຍໃນ ແລະ ຕ່າງປະເທດ ເຂົ້າມາໃຫ້ກຳລັງໃຈບ່າວເລ່ເນາະ ແລະ ກໍສະໜັບສະໜູນການຊ່ວຍເຫຼືອເດີນທາງທຸກຄົນ. ກໍໄວ້ພົບກັນຄລິບໜ້າເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.